ໂດຍ. ສະບາຍດີເດີ ສະບາຍດີທາງສາວມິວ. ຜູ້ຂ້າງໆນີ້ໜ້າຈະແມ່ນລູກສາວບໍ່? ໂດຍ ລູກສາວ. ລູກສາວແນະນຳໂຕ ຊື່ໃດລູກສາວນີ້? ຊື່ໃດລູກ? ຊື່ມາລິ. ມາລິບໍ? ໂອ້ ອາຍຸຈັກປີແລ້ວ? ອາຍຸ 9. ອາຍຸ 9 ປີ. 9 ປີແລ້ວ. 9 ປີ ອີກ 2 ມື້ 9 ປີ. ອີກ 2 ມື້. ໂອ້ ອີກ 2 ມື້ສະແດງເປັນວັນເກີດເພິ່ນເນາະ. ແມ່ນ ວັນເກີດລູກສາວ. 9 ປີເຕັມເລີຍ. ໂດຍ. ໂດຍ ໂດຍ. ຮຽນຢູ່ ປໍໃດແລ້ວນີ້? ປໍ 3. ປໍ 3. ເປັນປໍ 3. ເປັນໃດ ເສັງແລ້ວ? ເສັງແລ້ວ. ເສັງແລ້ວແລ້ວ. ຮູ້ຄະແນນແລ້ວ. ເປັນໃດ ໄດ້ອັນດັບເທົ່າໃດ? ທີໜຶ່ງ. ທີໜຶ່ງ. ໂອ້ ທີໜຶ່ງ ເນາະ. ຢູ່ນີ້ໃຫ້ຢາກໄດ້ລົດຖີບລູກກໍໄດ້. ແມ່ຕ້ອງມີລາງວັນໃຫ້ໄດ້ ລູກແຮ່ງໄດ້ທີໜຶ່ງນີ້. ເອີ ໂອ້ ລູກສາວຢາກໄດ້ລົດຖີບ. ເກັ່ງອັນນີ້ເນາະ. ໄດ້ລົດຖີບ. ໂອ້ ລົດຖີບແບບໃດ ລົດຖີບນະ? ຖີບປັ່ນແນວນີ້ ຫຼືວ່າລົດຖີບໄຟຟ້າ? ຖີບໄຟຟ້າ. ລົດຖີບໄຟຟ້າບໍ່ໄດ້ ໄດ້ຊິສູ້ໄດ້ເດ. ແມ່ຕ້ອງຈັດໃຫ້ເລີຍລອບນີ້ ລູກໄດ້ທີໜຶ່ງ. ແມ່ ເນາະ. ເທົ່າໃດກໍລົດຖີບໄຟຟ້າດຽວນີ້? ຈັກ ກໍບໍ່ຮູ້ຄືກັນ ຈັກເທົ່າໃດ ໄດ້ຍິນເພິ່ນຢາກໄດ້ແບບ ຢາກໄດ້ລົດຖີບໄຟຟ້າ. ຂີ່ເປັນບໍ່ລົດຖີບໄຟຟ້າ? ເຄີຍຂີ່ແລ້ວ? ເຄີຍຂີ່ຂອງໝູ່. ໂອ້ ເຫັນໝູ່ໄດ້ກໍຢາກໄດ້. ສົມພໍເນາະ ເພາະວ່າເພິ່ນເປັນແລ້ວເນາະ. ໂດຍ ໂດຍ. ໂອ້ຍ ແມ່ວ່າ ໂອ້ຍ ມັນແພງໂພດຕິລູກ. ຖີບໄຟຟ້າລາຄາມັນກໍຊິ 2 ລ້ານ 3 ລ້ານຂຶ້ນໄປແລ້ວເນາະ ເບິ່ງແດ່. ຈັກ ກໍບໍ່ເຄີຍຊື້ ບໍ່ເຄີຍຊື້. ປະມານ 3 ລ້ານປາຍຂຶ້ນເມືອເນາະ. ຖາມຢູ່ວ່າໝູ່ຊື້ຫຼາຍປານໃດ? ຊື້ ບໍ່ໄດ້ຖາມຊ້ຳ. ບໍ່ໄດ້ຖາມ ເນາະ. ໂດຍ ໂດຍ. ເອົ້າ ຜູ້ຖ່າຍນີ້ກໍບໍ່ເຄີຍຊື້ ກໍເລີຍບໍ່ຈັກລາຄາວ່ານີ້. ເຫັນແຕ່ອັນໝູ່ເພິ່ນຂີ່ ເພິ່ນໄປຂີ່ນຳໝູ່ເພິ່ນ ແລ້ວກໍຢາກໄດ້ ແມ່ຢາກໄດ້ ຢາກໄດ້ ລູກກໍໄດ້. ຢາກໄດ້ຖີບໄຟຟ້ານີ້ ຂີ່ໄປໃສນີ້? ຂີ່ໄປໃສ? ໄປໂຮງຮຽນ. ຂີ່ໄປໂຮງຮຽນ. ໄປໂຮງຮຽນ ຫຼືວ່າຂີ່ໄປຫຼິ້ນນຳໝູ່ນຳຄູ່ເນາະ. ໂອ້ຍ ຊິໄດ້ສະດວກສະບາຍ. ເອີ ໄດ້ ແມ່ວ່າຊິຊື້ໃຫ້ຢູ່ບໍ່? ແມ່ວ່າແນວໃດ? ແມ່ຍັງບໍ່ໃຫ້ຄຳຕອບ. ແມ່ຍັງບໍ່ໃຫ້ຄຳຕອບ. ເອີ ອົດໃຈລໍ ອົດໃຈລໍ ຊິໄດ້ຢູ່ດອກເນາະ. ໄດ້ຢູ່ເດີ. ເອີ ຂໍແຕ່ໃຫ້ແມ່ມີເງິນກ່ອນນັ້ນແຫຼະ. ແມ່ມີເງິນ ແມ່ມີເງິນແມ່ຊື້ໃຫ້ ແມ່ບໍ່ມີແມ່ກໍ ລົດຖີບປັ່ນນີ້ໄດ້ຢູ່ ລົດຖີບໄຟຟ້ານີ້ເບິ່ງກ່ອນ. ເບິ່ງກ່ອນເນາະ. ແມ່ນແຫຼະ ມັນລາຄາມັນສູງເຕີບເດ້ ລົດຖີບໄຟຟ້າ. ອົດໃຈລໍນ້ອງຫຼ້າ. ພໍແມ່ມີເງິນແມ່ຈັດໃຫ້ໂລດ ບໍ່ຍາກ. ໂດຍຊະ. ມື້ນີ້ກໍຖືວ່າ ມື້ນີ້ກໍມາເປັນສະພານບຸນໃຫ້ທາງພໍ່ບຸນເນາະ ເພິ່ນຢູ່ທາງສະຫະລັດອາເມລິກາ. ຄືເພິ່ນໄດ້ເຫັນຄລິບສາວມິວ ຄລິບລ່າສຸດເນາະ. ໂດຍ. ທີ່ທາງເຮົາໄດ້ມາຖ່າຍທຳ ຄືທາງສາວມິວນີ້ບໍ່ສະບາຍເນາະ. ໂດຍ. ເປັນແນວໃດອາການຕອນນີ້? ຍັງເຈັບຢູ່. ກິນຢາໄປ ວ່າຊິໄປສະຫວັນວ່າ. ຊິລົງສະຫວັນບໍ່ບັດນີ້? ແມ່ນ. ໄປສະຫວັນນີ້ໄປໂຮງໝໍໃຫຍ່ເລີຍບໍ່? ແມ່ນ. ໂອ້ ຢູ່ນີ້ມັນກໍຈັກມັນແນວໃດ ໄປກໍຄືເກົ່າຫັ້ນນະ. ເອີ ໄປສະຫວັນ ແຕ່ວ່າຢາບໍ່ຖືກເນາະ. ແມ່ນ. ຄັນໄດ້ໄປກໍຕ້ອງໄປໃຫ້ສຸດ ໄປໃຫ້ເຊົາພຸ້ນແຫຼະ. ໂດຍ. ກໍຢາກເຊົາຫັ້ນແຫຼະ ເຮັດໃດ. ໄປ ຄືເພິ່ນກໍໄດ້ຝາກເງິນມາໃຫ້ຈຳນວນເງິນ 2 ລ້ານກີບເນາະ. ໂດຍ. ຄືຊ່ອຍຄ່າຫືດຄ່າຢາ ເພິ່ນວ່າອັນນີ້ເປັນເບື້ອງຕົ້ນເນາະ. ໂດຍ. ກໍຄືຍັງບໍ່ໄດ້ໂອ້ໄດ້ລົມກັນເນາະ ສາວມິວເນາະ. ຍັງ. ຍັງບໍ່ຈັກກັນຊ້ຳເນາະ. ຍັງ. ບໍ່ເຄີຍເຫັນ. ຈະຂໍມອບເງິນໃຫ້ເລີຍເນາະ. ໂດຍ. ທຸເອົານ້ອງຫຼ້າ. ຈັບເອົາລູກ ທຸເອົາກ່ອນ. ເອີ ມື້ໜ້າຈະໄດ້ລົດຖີບໄຟຟ້າ. ເອີ ໄດ້ລົດຖີບໄຟຟ້າ ເອົາບໍ່? ເອົາບໍ່? ເອີ ຍິ້ມເດີ. ໂດຍ. ຍິ້ມຫວານອີກ. ໂດຍ. ໂອ້ ເນາະ. ຂອບໃຈເດີ ຂອບໃຈເພິ່ນເດີ. ໂດຍ. ໃຈເດີ ຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ. ລູກກໍບໍ່ຈັກເວົ້າຊ້ຳ. ເຂີນອາຍ. ໃຈຫຼາຍໆເດີ ຂອບໃຈຜູ້ໃຫຍ່ໃຈດີທີ່. ໂດຍ. ຄືເພິ່ນກະໄດ້ເຫັນຄລິບແລ້ວເພິ່ນກະຢາກຊ່ອຍເຫຼືອເນາະ. ໂດຍ. ກະມີທັງແມ່ຍ່າ ແມ່ຍ່າຢູ່ທາງສະຫະລັດ ເພິ່ນຢາກເຫັນລູກສາວມິວ. ໂດຍ. ເພິ່ນຢາກມີຫຼານສາວ. ໂດຍ. ຄືເພິ່ນກໍເລີຍວ່າໃຫ້ມາອອກຄລິບນຳແດ່ສັກເລັກສັກໜ້ອຍ ພໍໄດ້ເຫັນ. ໂດຍ. ກໍຖືວ່າເປັນຕາຮັກຕາແພງຄືແມ່ເນາະ ລູກສາວກະ ງາມນະ. ຊິຍິ້ມ. ເອີ ສີຮັກມີແຕ່ນ້ອຍເດ້. ຊິກວ່າແມ່ລະລູກກໍໄດ້. ເນາະ ຊິກວ່າແມ່ຢູ່ເບິ່ງນີ້. ແມ່ນ້ອຍລົງ ນ້ອຍລົງ ລູກກວ່າແມ່ນະ. ໂດຍ. ຄືທາງພໍ່ເພິ່ນກໍຝາກມາຖາມເນາະ ວ່າທາງສາວມິວນີ້ພ້ອມແລ້ວບໍ່ ພ້ອມໃນການທີ່ແບບວ່າຈະເດີນທາງໄປຢູ່ທາງໄກ ຫຼືວ່າພ້ອມມີຄອບຄົວແບບນີ້ຫັ້ນນະ? ໂດຍ. ພ້ອມແລ້ວ ເຮັດໃດ. ພ້ອມບໍ່? ພ້ອມ. ຖ້າວ່າແບບມີຄູ່ຊະຢູ່ ສະຫະລັດອາເມລິກາແບບນີ້ ເຈົ້າໄປຢູ່ນຳໄດ້ບໍ່? ກໍເບິ່ງກ່ອນ ປຶກສາພໍ່ແມ່ ປຶກສາແມ່ກ່ອນ. ອາເມລິກາເນາະ ມັນກໍບໍ່ໄດ້ໃກ້ເນາະ. ແມ່ນ. ຕ້ອງເບິ່ງຄວາມເປັນຈິງກ່ອນເນາະ. ໂດຍ ຢູ່ຄົນລະທະວີບ ຢູ່ຄົນລະໂລກເລີຍເນາະ. ໄປກໍເນາະ. ຄັນວ່າຢູ່ໄທຢູ່ຫຍັງນີ້ຊິພໍອັນໄດ້ຢູ່ດອກເນາະ ເບິ່ງນີ້. ໂດຍ ແຕ່ວ່າອາເມລິການີ້ ອັນແຫຼະ ຈັ່ງໃດ ເຮົາກໍລອງລົມກັນເບິ່ງກ່ອນ ແລ້ວກໍປຶກສາແມ່. ແມ່ນໆໆ ຕ້ອງໂອ້ຕ້ອງລົມກັນກ່ອນເນາະ. ໂດຍ. ແຕ່ຄືທາງສາວເມວນີ້ກໍພ້ອມແລ້ວເນາະ. ໂດຍ. ຖ້າວ່າມີຄົນເຂົ້າມາຫາ ຄົນທີ່ແບບພ້ອມຈະດູແລຈິງໃຈເນາະ. ໂດຍ. ຢາກໄດ້ຢູ່ບໍ່ນ້ອງຫຼ້າ ພໍ່ໃໝ່? ຢາກໄດ້ບໍ່? ໄດ້ຢູ່ບໍ່ດຸ? ຢາກໄດ້. ຢາກໄດ້ເນາະ. ໄປບໍ່ ໄປຢູ່ສະຫະລັດອາເມລິກາພຸ້ນ? ໄປບໍ່? ໄປບໍ່? ຊິໄປນຳຂ້ອຍ ຫຼືຊິຢູ່ນຳແມ່ເຖົ້າ? ຢູ່ນຳແມ່ນຸ້ຍບໍ? ເອີ ຢູ່ນຳແມ່ເຖົ້າໄດ໋ ບໍ່ໄປນຳແມ່. ເອີ ຕິດເນາະ. ໂດຍ. ເອີ ບໍ່ຄິດຮອດແມ່ບໍ່ ຖ້າແມ່ໄປພຸ້ນນະ? ຄິດຮອດຢູ່ ຄິດຮອດ. ບໍ່ໄປນຳບໍ່ຈ້ະ? ແມ່ນແຫຼະ ໂດຍ ເດັກນ້ອຍເນາະ ໃຫຍ່ຢູ່ພີ້ ຫຼິ້ນຢູ່ພີ້ ຕິດຢູ່ພີ້ ຕິດແມ່ເຖົ້າ. ເອີ ຄືວ່າແຫຼະເນາະ ເພິ່ນກໍມີໝູ່ຄູ່ຢູ່ພີ້ເດ້ເນາະ. ໂດຍ. ມີຢູ່ພີ້ແດ່ ມີແຕ່ວ່າໃຫ້ໄປໂອ້ໄປລົມກັນລອງເບິ່ງເນາະ. ແມ່ນ. ມັນບາງທີເພິ່ນໄດ້ລົມກັນແລ້ວຊິຮູ້ດອກວ່າ ໂດຍ ຊິໄປກັນໄດ້ຫຼືໄປບໍ່ໄດ້ເນາະ. ແມ່ນ. ຫັ້ນແຫຼະ ເວົ້າບໍ່ໄດ້ກໍມີ ບາງທີລົມກັນຖືກໃຈກັນກໍເນາະ ຄົນເຮົາ. ບາງທີຂໍ້ນັ້ນກໍຕົງກັນ ຂໍ້ນີ້ກໍຕົງກັນ ໂດຍ ມັນກໍເປັນເນື້ອຄູ່ກັນໄດ້ແຫຼະບັດນີ້. ໂດຍ. ແຕ່ວ່າຄວາມເປັນຈິງນີ້ຍັງບໍ່ທັນໄດ້ລົມກັນເນາະ ຍັງບໍ່ທັນຮູ້ຈັກກັນຊ້ຳ. ໂດຍ ທຸກຄົນ ແລ້ວເປັນແນວໃດຊະ ສາວມິວເປີດໃຈໄປຫັ້ນນະ ມີແລ້ວບໍ່ຊະ? ຄົນເຂົ້າມາລົມຢູ່ ແຕ່ແບບ ມີແຫຼະຄົນຖືກໃຈ. ມີຢູ່ ຈັກແນວໃດ ກໍບໍ່ຮູ້ຊິເວົ້າ ຈັກຊິເປັນແບບໃດ. ມັນຈັ່ງໃດ ມັນຍັງບໍ່ຊັດເຈນຄັກບໍ່ ຫຼືແນວໃດ? ຈັກ ເຂົາກໍຈັກລົມກໍ ຍັງບໍ່ມີຄວາມຊັດເຈນບໍ່? ລາວກໍຈັກແນວໃດເນາະ ມັນ ບອກບໍ່ຖືກເລີຍບໍ່? ແມ່ນ ເວົ້າໄປກໍຈັກຊິວ່າແນວໃດ ມັນກໍບໍ່ຈັກແນວໃດ. ເອີ ເອົ້າ ແຕ່ວ່າລົມກັນທຸກມື້ບໍ່? ກໍລົມຢູ່ ແຕ່ແບບລາວພັດ ບາງທີລາວກໍບໍ່ເຂົ້າໃຈເຮົາເດ້ຊະ ລາວເປັນຄົນນ້ອຍໃຈ. ມັນກໍນີ້ແຫຼະເນາະ ການທີ່ວ່າຕ້ອງເບິ່ງກັນໄປກ່ອນຫັ້ນແຫຼະເນາະ. ແມ່ນ. ນີ້ມັນກໍມີບາງເລື່ອງທີ່ຂັດໃຈກັນຢູ່. ໂດຍ ນ້ອງພ້ອມສະເໝີ ແຕ່ວ່າລາວ ບາງທີລາວພັດບໍ່ເຂົ້າໃຈເຮົາຫັ້ນນະ ເວລາມັນບໍ່ຄືກັນເນາະ. ໂດຍ ພ້ອມທຸກຢ່າງແລ້ວເນາະ ຢ່າງເນາະ ເຫຼືອແຕ່ຄວາມທີ່ຈະເຂົ້າໃຈກັນຫັ້ນແຫຼະເນາະ. ແມ່ນ ເບິ່ງນີ້ ບາງຄົນກໍເວົ້າພ້ອມ ພ້ອມເປັນຫຍັງຄືບໍ່ເອົາໂລດ ບາງຄົນກໍ ມັນກໍແມ່ນຢູ່ເນາະ. ແມ່ນ. ຄວາມພ້ອມ ເອົາ ຄືເຮົາພ້ອມມີ ມັນກໍບໍ່ໄດ້ແບບ ທີນີ້ແບບເອົາກັນຊິປະກັນໄດ້ 20 ມື້ ໄປປະກັນເຮັດໄດ້ບໍ່ໄດ້ ໄດ້ຮອດ 20 ມື້ ບໍ່ໄດ້ ເຂົາຢ້ານຄົນສາ ບໍ່ໄດ້ ບໍ່ໄດ້. ຄວາມພ້ອມນີ້ຄືເຮົາລົມກັນເຂົ້າໃຈແລ້ວກໍມາຂໍໂລດເນາະ. ແມ່ນ ກໍບໍ່ແມ່ນວ່າເຫັນກັນແລ້ວຊິເອົາກັນໂລດ ໂອ້ ກໍບໍ່ໄດ້ນັ້ນນະເນາະ. ໂດຍ ກໍຢາກໃຫ້ເຂົ້າໃຈແບບນີ້ຫັ້ນແຫຼະ ແມ່ນ ລົມກັນ ສຶກສາກັນ ສຶກສາ ໂອ້ລົມກັນກ່ອນ. ແມ່ນ ເຈົ້າເປັນແນວນີ້ ຂ້ອຍເປັນແນວນີ້ແມ່ນບໍ່? ແມ່ນ. ບໍ່ແມ່ນວ່າຊິປຸບປັບໂລດ ອັນນີ້ ເປັນແບບນີ້ໄດ໋ ເຈົ້າຊິຮັບໄດ້ບໍ່ເນາະ? ແມ່ນ. ຄືເພິ່ນສະເໜີມາ ຂ້ອຍກໍແບບນີ້ ຈະຮັບເຂົາໄດ້ບໍ່ ຈັ່ງຊີ້ຫັ້ນນະ. ການໂອ້ລົມກັນມັນກໍຊິເປັນແບບນີ້ ຄັນເບິ່ງໃຈກັນ ເຫັນກັນແລ້ວຊິເອົາກັນໂລດ ມັນຊິຢູ່ນຳກັນໄດ້ບໍ່? ເລື່ອງເອົາມັນເອົາໄດ້ຢູ່ແລ້ວ ເລື່ອງເອົາຫັ້ນເນາະ ເອົາໄດ້ ແຕ່ວ່າຖາມແຕ່ວ່າມັນຊິຢູ່ນຳກັນໄດ້ບໍ່ ເທົ່ານັ້ນແຫຼະ. ເຮົາກໍຢາກໄດ້ຄອບຄົວທີ່ວ່າຢູ່ກັນໄປດົນໆພຸ້ນແຫຼະເນາະ ຈົນເຖົ້າຈົນແກ່ພຸ້ນແຫຼະເນາະ. ບໍ່ແມ່ນຊິເອົາມື້ນີ້ມື້ອື່ນປະ ໃຜຊິຢາກໄດ້ນັ້ນນະເນາະ ມັນກໍບໍ່ເອົານັ້ນນະ. ໂດຍ ແລ້ວຕອນນີ້ໄດ້ສະ ແບບຄຸຍກັນແຊັດລົມກັນນີ້ ມີຈັກຄົນແລ້ວຕອນນີ້ນະ? ມີຜູ້ດຽວ ມີຜູ້ດຽວເນາະ. ຖ້າວ່າຊິເປັນຜູ້ທີສອງກໍຄືມື້ນີ້ແຫຼະເນາະ. ແມ່ນ. ກໍສຶກສາກັນໄປ ເບິ່ງໃຈກັນໄປຫັ້ນແຫຼະ ສຶກສາກັນຫັ້ນແຫຼະ ກໍຍັງບໍ່ທັນດ່ວນສະຫຼຸບວ່າຊິເອົາຜູ້ນີ້ເປັນຫຼັກເນາະ ວ່າງ່າຍໆ. ໂດຍ ລາວພັດບໍ່ເຂົ້າໃຈເຮົາຫັ້ນນະ ຈັກແນວໃດເວົ້າໄປ ລາວພັດເວົ້າແນວໃໝ່. ຈະໄດ້ຄ່ອຍລົມຄ່ອຍວ່າກັນຫັ້ນແຫຼະ. ຄືເປັນນ້ອງກໍລຳບາກໃຈ ຈັກລາວຊິວ່າແນວໃດ ຈັກແນວໃດຫັ້ນນະ. ກໍບໍ່ຮູ້ນຳລາວວ່າລາວຄິດແນວໃດ. ກໍຖືວ່າງ່າຍວ່າສະຫຼຸບແລ້ວກໍຍັງບໍ່ເຂົ້າໃຈກັນຕອນນີ້ເນາະ. ໂດຍ. ຫັ້ນແຫຼະ ຕ້ອງເບິ່ງກັນໄປອີກ. ແມ່ນ. ເບິ່ງກັນໄປອີກ ຊິເຂົ້າໃຈກັນດອກບັດນີ້. ໂດຍ. ເບິ່ງແຫຼະ ທັງຜູ້ໃໝ່ທັງຜູ້ເກົ່າ. ໂດຍ. ເພາະວ່າທາງສາມີເອງກໍຍັງບໍ່ທັນເຖິງຂັ້ນວ່າຊິປິດກັ້ນຕົວເອງເນາະ. ໂດຍ. ກໍຍັງເປີດໃຫ້ໂອກາດໜຸ່ມໆອີກຢູ່. ພຸ້ນແຫຼະ ຖ້າວ່າສາມີແບບໝັ້ນໃຈກັບໃຜນີ້ ກໍພ້ອມອອກມາຊີ້ແຈງໃຫ້ຮູ້ນຳບໍ່? ໂດຍ. ທຸກຄົນ ພ້ອມໝົດແລ້ວເນາະ ລໍລຸ້ນກັນທຸກຄົນເນາະ ເຮົາກໍໄດ້. ເປັນຈັ່ງໃດຊະມື້ນີ້ ໄດ້ຫຍັງກິນແລງຊະມື້ນີ້? ຫຍັງ ໝົກໜໍ່ໄມ້. ໝົກໜໍ່ໄມ້. ຫາໜໍ່ໄມ້ໃນກ່ອນໄດ້ວ່າ ກ່ອນຫຼັງນີ້. ແມ່ນ. ຫາກັບລູກສາວຫວ່າງໜຶ່ງນີ້. ໂອ້ ລູກສາວກໍຫານຳບໍ່? ໄດ້ຫຼາຍບໍ່? ໄດ້ພໍແກງ ໄດ້ພໍໝົກ. ອີ່ແມ່ເພິ່ນກຳລັງຕົ້ມຢູ່. ໂດຍ ໂດຍ ໂດຍ. ແຊບແຫຼະ ອາຫານບ້ານເຮົາເນາະ. ແມ່ນ. ໝົກໜໍ່ໄມ້ ແກງໜໍ່ໄມ້ ແລ້ວກໍ ມັນຮ້ອນເນາະ. ທຳມະຊາດເດ້. ມັນຮ້ອນ ປັ້ນເຂົ້າຕ້ວຍ ປາດ ລູກສາວກໍມັກຢູ່ບໍ່ໝົກໜໍ່ໄມ້? ແຮງມັກນະ. ແຮງມັກເນາະ. ກິນໄດ້ເບິດ. ເພິ່ນກິນງ່າຍຢູ່ຕິເນາະ. ກິນໄດ້ເບິດ ແຮງມັກເຜັດ ມັກຕຳບັກຫຸ່ງ ບັກຫຸ່ງກິນ ບໍ່ໄດ້ຕິໃດ. ໂອ້ ຖືວ່າລ້ຽງງ່າຍເນາະ. ລ້ຽງງ່າຍ ແຕ່ບໍ່ງ່າຍ ແຕ່ແນວຢາກໄດ້ລົດຖີບນີ້ບໍ່ງ່າຍເລີຍ ແຕ່ແມ່ເຈັບຫົວຢູ່ນີ້. ບໍ່ພ້າວ ບໍ່ພ້າວງໍແງເດີ. ແມ່ມີເງິນແມ່ຊື້ໃຫ້ລົດໃຫ້ລູກນະ. ແມ່ມີເງິນ ແມ່ເອົາເງິນໄປປົວຕົວເອງກ່ອນ. ຕອນນີ້ແມ່ກໍສຸຂະພາບບໍ່ດີເນາະ. ໂດຍ. ແມ່ນ ລົດນີ້ມັນມີຂາຍຕະຫຼອດດອກລົດນະ. ໂດຍ. ແຕ່ວ່າແມ່ນີ້ຫາໃໝ່ບໍ່ໄດ້ໃດ. ໃຫ້ແມ່ປົວເຊົາກ່ອນ. ໂດຍ. ກໍອີ່ຕົນລູກຢູ່ ລູກຢູ່ໄດ້ກໍຟັງເບິ່ງນີ້ແຫຼະ. ເພິ່ນກໍຕັ້ງໃຈຮຽນເນາະ. ແມ່ນ ຖືວ່າໄດ້ທີໜຶ່ງ. ໄດ້ທີໜຶ່ງ ໄດ້ເກັ່ງ ໄດ້ເພິ່ນ ທີໜຶ່ງທຸກເດືອນທຸກບໍ່? ແມ່ນ. ເວລາໄປເສັງນີ້ ທຸກເດືອນ. ໂອ້. ຢ່າງໜ້ອຍກໍໄປເສັງຮຽນ ອັນ ເອົາທຶນຮຽນຟຣີ. ຮຽນເກັ່ງເນາະ ເສັງເອົາທຶນໄວ້ ຮຽນເອົາທຶນເນາະ. ແມ່ນ. ໃຫຍ່ມານີ້ຊິເປັນຫຍັງ? ເປັນຫຍັງ? ຄິດໄດ້ຢູ່ບໍ່? ເປັນຫຍັງ? ເປັນໝໍ. ເປັນໝໍ. ໂອ້ ຖືວ່າຄວາມຝັນຍິ່ງໃຫຍ່ອະ. ຊິເປັນໝໍ ຊິມາປົວແມ່. ກໍເປັນຄວາມຄິດທີ່ດີເດ້ ເປັນໝໍເນາະ ປິ່ນປົວຄົນໃນເຮືອນໃນຊານ ຄົນໃນບ້ານໃນເມືອງເຮົານີ້ແຫຼະ. ເປັນໝໍ. ການຈະເປັນໝໍ ມີຜູ້ແນະນຳບໍ່ ຫຼືວ່າຢາກເປັນເອງນີ້? ເປັນເອງບະ ຢາກເປັນເອງ. ໂອ້ ຄວາມຝັນ. ເບິ່ງຊົງລາວກໍຄືຢູ່ດອກເນາະ ຄືແພດຄືໝໍຢູ່. ໂດຍ ອ່ະ ຄັນຢາກເປັນໝໍ ຕັ້ງໃຈຮຽນ ໂດຍ ຮຽນໃຫ້ເກັ່ງ ເສັງໃຫ້ໄດ້ທີໜຶ່ງຕະຫຼອດ ວ່າໄງກະ. ໂດຍ ຈ້ະ. ຄົນເກັ່ງນີ້ໃຜໆກໍຢາກໄດ້ດອກ ຄົນເກັ່ງນະ. ຖືວ່າເກັ່ງ ຖືວ່າຕັ້ງໃຈຮຽນເນາະ. ຕັ້ງໃຈຮຽນ ຍາມມື້ເຊົ້າກໍລຸກເອງ ຫວີຜົມໄປເອງ. ໂອ້ ໄປເຖົ້າໄປສົ່ງ ມື້ກໍບາງທີກໍຂ້ອຍໄປສົ່ງ. ຊ່ອຍວຽກເຮືອນຊານໄດ້ແລ້ວບໍ່ນີ້? ໄດ້ແລ້ວ ແຕ່ລ້າງຖ້ວຍລ້າງບ່ວງພຸ້ນແຫຼະ ຢາກເຮັດກໍເຮັດນະ. ແຕ່ບໍ່ໄດ້ບອກເພິ່ນດອກ ເພິ່ນຢາກເຮັດເອງ. ໂອ້ ໂອ້ ຖືວ່າເພິ່ນຄິດເອງວ່າງ່າຍກະເນາະ. ໂດຍ ຄິດເອງເຮັດເອງວ່າງ່າຍກະເນາະ. ເກັ່ງໆ ນ້ອງຫຼ້າ ດີໆ ແບບນີ້ແຫຼະ ເຮັດຕໍ່ໄປເດີລູກເດີ. ໂດຍ. ເຮັດຕໍ່ໄປ ນັ້ນແຫຼະ. ຕອນນີ້ກໍມີແຕ່ວ່າຢາກໄດ້ລົດຖີບໄຟຟ້າເປັນຂອງຂວັນເນາະ. ຄືມີລູກສາວດຽວນີ້ແມ່ນບໍ່? ສາວດຽວນີ້. ສາວດຽວ. ເຮືອນກໍບໍ່ໄດ້ມີໃຜ ມີແຕ່ຜູ້ຍິງ. ນີ້ແຫຼະ ຈັ່ງວ່າຫາລູກເຂີຍມາໃຫ້ທາງແມ່ເພິ່ນຢູ່ເນາະ. ຫາລູກເຂີຍ. ລູກເຂີຍທາງໄກກໍຄືວ່າແຫຼະເນາະ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ ຄະແນນຮັກແພງລູກເພິ່ນເນາະ. ແມ່ນ ຄະແນນຮັກແພງ ເຂົ້າໃຈກັນວ່າຊັ້ນນະ. ບໍ່ໄດ້ຕ້ອງການມີຫຍັງຫຼາຍດອກ. ແມ່ນ ມີຄວາມເຂົ້າໃຈ ເນັ້ນຄວາມທີ່ວ່າຢູ່ນຳກັນແລ້ວເຮົາມີຄວາມສຸກ ອົບອຸ່ນດີກວ່າເນາະ. ບາງທີຢູ່ນຳກັນມັນບໍ່ເຂົ້າໃຈກັນ ກໍມັນກໍຢູ່ນຳກັນຍາກ. ແມ່ນໆເນາະ. ຍາກນະ ແບບຜູ້ໜຶ່ງເວົ້າແນວໜຶ່ງ ຜູ້ໜຶ່ງແນວໜຶ່ງຫັ້ນນະ. ແບບມັນຈະຂັດໃຈກັນເນາະ ແບບນັ້ນ. ແມ່ນ ຍາກຫັ້ນແຫຼະ ໃຊ້ຊີວິດຄູ່ມັນບໍ່ແມ່ນເລື່ອງງ່າຍເດ້ເນາະ. ແມ່ນ ຄືສາວມິວກໍເຄີຍຜ່ານມາແລ້ວ ກໍຄືຊິຮູ້ຢູ່ດອກເນາະ. ນັ້ນແຫຼະ ຈັ່ງຢ້ານ ທຸກມື້ນີ້ກໍຢ້ານແດ່ ບໍ່ແມ່ນບໍ່ຢ້ານ. ຖ້າມີອີກເທື່ອນີ້ກໍຢາກໃຫ້ເບິ່ງຄັກໆ ເນາະ. ນັ້ນແຫຼະ ຈັ່ງວ່າບໍ່ແມ່ນວ່າເລືອກໄດ້ ແຕ່ວ່າກໍຄືຖາມວ່າເລືອກບໍ່ ກໍບໍ່ໄດ້ເລືອກ ແຕ່ບາງທີບາງຄົນມັນກໍບໍ່ເຂົ້າໃຈເຮົາເດ້. ກໍຖ້າບໍ່ເລືອກກໍເລືອກຄົນທີ່ເຂົ້າກັບເຮົາໄດ້ຫັ້ນແຫຼະເນາະ. ແມ່ນ ຖ້າບໍ່ເລືອກກໍໄດ້ ບາງທີກໍມາຫຍົກມາແຫຍກ ເລືອກຄົນທີ່ເຂົ້າເຮົາໄດ້ ເຮົາເຂົ້າເຂົາໄດ້ຫັ້ນແຫຼະ. ນີ້ແຫຼະ ກໍມີແຕ່ຢາກໃຫ້ໜຸ່ມເຂົ້າໃຈໃນສ່ວນນີ້ແຫຼະເນາະ ຄົນທີ່ແບບຫາຄູ່ສາວລາວເຮົາຄືກັນຫັ້ນນະ ເຂົ້າໃຈນີ້ກໍເບິ່ງກັນໄປກ່ອນ ບາງທີແບບເຈົ້າກໍຈິງຈັງ ຂ້ອຍກໍຈິງຈັງຫັ້ນນະ. ໂດຍ. ກໍໃຫ້ເບິ່ງກັນໄປ ຈັ່ງແບບບາງທີຕັດສິນໃຈໄວ ຢູ່ກັນໄປເບິດ ໄປບໍ່ລອດ ບໍ່ເຖິງເບິດ ເສຍ ຕ່າງຄົນເສຍເວລາເດ້ບັດນີ້ເນາະ. ແມ່ນ ຕ່າງຝ່າຍກໍຕ່າງເສຍເວລາ ກໍບໍ່ຢາກໃຫ້ມີແບບນັ້ນເກີດຂຶ້ນນະ. ແມ່ນ ຄັນເອົາກັນກໍຢາກໃຫ້ມັນຢູ່ນຳກັນຕະຫຼອດຊີວິດພຸ້ນແຫຼະ. ໝັ້ນຄົງເນາະ. ແມ່ນ. ກໍຖືວ່າການຕັ້ງແຕ່ເປີດໃຈມານັ້ນ ກໍຖືວ່າໄດ້ໂອ້ໄດ້ລົມກັບຄົນຄົນດຽວເນາະ. ແມ່ນ. ນອກຈາກນັ້ນກໍມີບໍ່ຄົນທັກມາ ຫຼືວ່າຕັ້ງບໍ່ມີ ຫຼືວ່າມີແຕ່ຄົນດຽວຫັ້ນ? ບໍ່ມີ. ໂອ້. ບໍ່ມີນະ. ໂດຍ. ຖ້າວ່າມີຄົນສົນໃຈອີກກໍຍັງເປີດຮັບຢູ່ເນາະ. ໂດຍ. ເປີດຮັບ ເປີດລົມ ເປີດຄຸຍ ຫຼືເປີດເບິ່ງໃຈກັນຫັ້ນແຫຼະເນາະ. ໂດຍ ເບິ່ງໃຈກັນໄປນີ້ແຫຼະ. ໂດຍ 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 ຕາມນັ້ນແຫຼະທຸກຄົນເນາະ ກໍເບິ່ງໃຈກັນໄປ ເບິ່ງກັນໄປດົນໆ. ໂດຍ. ເພາະວ່າມັນເປັນເລື່ອງເລັກໆນ້ອຍໆ ໃນການສ້າງຄອບຄົວເນາະ. ແມ່ນ ເປັນເລື່ອງໃຫຍ່ພໍສົມຄວນນີ້ແຫຼະ. ໂດຍ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ. ໂດຍ. ເພາະວ່າເງິນກໍໄດ້ມາຮອດມືສາວມິວແລ້ວເນາະ. ໂດຍ. ຖືວ່າມາຮອດຈຸດໝາຍ ມາເຖິງຈຸດໝາຍປາຍທາງແລ້ວວ່າຊັ້ນຊະເນາະ. ໂດຍ. ສາວມິວກັບລູກສາວກໍໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ. ໂດຍ ຈັ່ງໃດກໍສູ້ໆຕໍ່ໄປເນາະ. ໂດຍ. ຂໍໃຫ້ນ້ອງເພິ່ນໄດ້ລົດຖີບສົມໃຈເນາະ ນ້ອງຫຼ້າເນາະ. ໂດຍ ບໍ່ແນ່ໄດ໋ເນາະ ເພື່ອວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນ ຫຼືວ່າມີຜູ້ໃຫຍ່ໃຈດີທີ່ວ່າເພິ່ນສົງສານເນາະ. ໂດຍ. ຫຼືວ່າເພິ່ນຢາກໃຫ້ລາງວັນຄົນຮຽນເກັ່ງເນາະ. ໂດຍ. ດີໃຈແລ້ວ ຊິໄດ້ຂີ່ເບິດມື້ເບິດຄືນແລ້ວເນາະ ໄດ້ລົດຖີບ. ຊິບໍ່ໄດ້ຢູ່ເຮືອນແລ້ວເນາະ. ຄົນດຳມັນແຮ່ງດຳຕື່ມແລ້ວໄປຕາກແດດນີ້ ໂອ້ຍ ດຳ ເນາະ ຄົນມີສີຮັກຢູ່ເນາະ. ໂດຍ ເວລາມັນ ໂດຍ ມີສີຮັກ. ເອົາ ໂອເຄ ທຸກຄົນເນາະ ກໍມີແຕ່ສ່ຳນັ້ນແຫຼະທຸກຄົນເນາະ ມີແຕ່ ໂດຍ ມີຫຍັງເພີ່ມເຕີມທາງເຮົາກໍຊິໄດ້ມາຖ່າຍທຳໃຫ້ໃໝ່ຫັ້ນແຫຼະ. ໂດຍ ກໍຕາມ FC ຮຽກຮ້ອງມາເນາະ FC ຮຽກຮ້ອງມາແນວໃດເຮົາກໍມາແນວນັ້ນ. ໂດຍ ຄືມື້ນີ້ກໍທາງຜູ້ໃຫຍ່ເພິ່ນກໍໃຫ້ເຮົາເປັນສະພານ ເຮົາກໍເປັນໃຫ້ເປັນທີ່ຮຽບຮ້ອຍ ໂດຍ ເນາະ ກໍບໍ່ມີຫຍັງຜິດພາດທຸກຄົນ ມື້ນີ້ກໍ ໂດຍ ຖືວ່າເຮັດໄປໂດຍສົມບູນ ໂອກາດໜ້າຈັ່ງມາວ່າກັນໃໝ່ເນາະ. ໂດຍ ໂດຍ ໂອເຄ ສະບາຍດີ. ສະບາຍດີ.